ຄລິບນີ້ມາເບິ່ງວິທີການປ່ຽນຮູບໃຫ້ເປັນວິດີໂອເນາະ, ກໍຄືນຳໃຊ້ຟຣີ ແລ້ວກໍຜູ້ໃດທີ່ສົນໃຈໃນເລື່ອງການສ້າງວິດີໂອແບບບໍ່ເສຍເງິນເນາະ, ເຮົາມາເບິ່ງວິທີເຮັດກັນເລີຍວ່າເຮົາຈະເຮັດຈັ່ງໃດ. ນີ້ແມ່ນອາຈານໄດ້ຕິດໜີ້ວຽກບ້ານຂອງນັກຮຽນເນາະ, ນັ້ນກໍຄືການ add intention ໃນການເຮັດຮູບໃຫ້ເປັນວິດີໂອ. ດຽວມາເບິ່ງວິທີນຳກັນເນາະ. ໂອເຄ ກ່ອນອື່ນເບິດເນາະ ກໍເຮົາເຂົ້າມາທີ່ Google Chrome ເນາະ, Google Chrome ຂອງເຮົາເນາະ. ມາແລ້ວ ຫຼັງຈາກນັ້ນເນາະ ກໍມີແຕ່ມາ attention ໃສ່ເນາະ, ມາເຂົ້າສາມເມັດເນາະ ຫຼືວ່າໄຂ່ປາຢູ່ນີ້ ແລ້ວເລື່ອນມາໃສ່ຄຳວ່າ attention ແລ້ວເລື່ອນມາໃສ່ຊ້າຍມືເນາະ, ແລ້ວມາເລືອກໃສ່ວ່າ Visit Chrome Web Store ເນາະ. ໂອເຄ ຈາກນັ້ນຄລິກປຶບ ຫຼັງຈາກນັ້ນຈະຢູ່ໃນໜ້າ Chrome Web Store ຕົວນີ້ເນາະ, ແລ້ວເຮົາພິມວ່າ Veo ໃສ່ເນາະ. ໂອເຄ Veo ແລ້ວຈະເປັນຕົວກາຕູນແບບນີ້ເນາະ ຂຶ້ນມາ Veo Automation ເນາະ, ຕົວນີ້ຄລິກໃສ່ປັບ ໂອເຄ ຕົວນີ້ແມ່ນເຮົາສາມາດສ້າງວິດີໂອດ້ວຍຮູບພາບໄດ້ເລີຍເນາະ, ໂດຍມັນຈະດຶງອອກມາ. ໂອເຄ ເຮົາເລືອກໃສ່ Add Chrome ເຂົ້າໄປ ປຶບ ໂອເຄ ເຂົ້າມາໜ້າຕ່າງນີ້ເນາະ, ເຮົາສາມາດເພີ່ມໄດ້ເລີຍເນາະ, ກໍຄື Add Attention ເນາະ. ໂອເຄ ຫຼັງຈາກນີ້ກໍມີແຕ່ສຳເລັດຮຽບຮ້ອຍເນາະ, ແລ້ວມັນຈະຂຶ້ນໃຫ້ຢູ່ທີ່ຂວາມືເນາະ, ເຂົາເອີ້ນວ່າຢູ່ໃນເວັບຕົວນີ້. ເຮົາກໍພຽງແຕ່ນຳໃຊ້ໄດ້ເລີຍເນາະ, ຕົວນີ້ເນາະ ນີ້ເນາະ ມັນຂຶ້ນມາແລ້ວ ປຶບ ທາງນີ້ເດ້ເນາະ, ເຮົາກໍມີແຕ່ມາຕັ້ງຄ່າໜ້ອຍໜຶ່ງເນາະ, ນັ້ນກໍຄືການປັກໝຸດເນາະ ເພື່ອໃຫ້ມັນຂຶ້ນໃຫ້ເລີຍເນາະ, ຢູ່ທີ່ເຂົາເອີ້ນວ່າ mark ເນາະ ຢູ່ບ່ອນນີ້ເນາະ, bookmark ຢູ່ນີ້ ສາມາດນຳໃຊ້. ວິທີລະພຽງແຕ່ຄລິກໃສ່ນີ້ເນາະ ບາດດຽວ ປຶບ ເຮົາກໍສາມາດນຳໃຊ້ຮູບໃຫ້ເປັນວິດີໂອໄດ້. ການສ້າງວິດີໂອແມ່ນສ້າງດ້ວຍ Flow ເນາະ ຂອງ Google Banana. ຄລິບນີ້ມີປະໂຫຍດກໍຝາກກົດໄລ ກົດແຊ ກົດເຊບຄລິບນີ້ເນາະ ເພື່ອເອົາໄປເຮັດຄອນເທັນ ເອົາໄປເຮັດວິດີໂອຂອງເຮົາເນາະ ແບບຟຣີໆເລີຍ.